ແຕ່ຕົ້ນມັນນັ້ນບໍ່ອັນນັ້ນພີ່ນ້ອງ ຕົ້ນມັນບໍ່ມຸກ. ໂອ້ ເດ້ ທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນ. ມື້ນີ້ຂ້ອຍພາມາເກັບຜັກອັນນີ້ອີກເດີພີ່ນ້ອງ ພາມາເກັບອີກເທື່ອໜຶ່ງ ເພາະວ່າອັນຂ້ອຍເກັບຫວ່າງທ່ຽວກ່ອນນັ້ນ ຂ້ອຍຖ່າຍມັນນັ້ນບໍ່ເຫັນຄັກນະພີ່ນ້ອງ. ກໍມີພີ່ນ້ອງທາງຝັ່ງໄທເພິ່ນສົງໄສວ່າມັນເປັນຕົ້ນອີຫຼອກບໍ່ ຫຼືວ່າເປັນຜັກຕີນຫຸ້ງນະພີ່ນ້ອງ. ອັນນີ້ຄືຜັກຕີນຫຸ້ງເດີພີ່ນ້ອງ ບໍ່ແມ່ນຕົ້ນອີຫຼອກ. ແຕ່ວ່າຕົ້ນອີຫຼອກມັນກະຄ້າຍໆຄືກັນນີ້ແຫຼະພີ່ນ້ອງ ຕົ້ນອີຫຼອກກັບຕົ້ນຜັກໜາມມັນກະຄ້າຍໆຄືກັນ ແຕ່ວ່າຕົ້ນຜັກໜາມມັນກະຊິໃຫຍ່ປະມານນີ້ແຫຼະພີ່ນ້ອງ ສ່ຳກັນກັບຕົ້ນຕີນຫຸ້ງ. ຖ້າເປັນຕົ້ນອີຫຼອກມັນກະຊິໃຫຍ່ກວ່ານີ້ ແຕ່ວ່າມັນຄ້າຍຄືກັນຢູ່ ກິນໄດ້ຄືກັນ ແຊບຄືກັນນະພີ່ນ້ອງ. ດຽວຂ້ອຍຊິພາໄປເບິ່ງຕົ້ນທີ່ວ່າໃບມັນບານອອກແລ້ວເນາະ. ຕອນນີ້ກະເກັບຕົ້ນອັນນີ້ມັນກ່ອນພີ່ນ້ອງ ຕົ້ນທີ່ມັນຍັງອັນອ່ອນໆ ເອົາໄປລວກ ໄປແກງໃສ່ເຫັດເຜາະພີ່ນ້ອງເອີຍ. ແຊບໆ ຂ້ອຍແກງມື້ນັ້ນ ເອົາໄປຊຸບກິນກໍແຊບເດີພີ່ນ້ອງ. ໂອ້ຍ ຂາດ ຈ່ອຍບໍ່ເອົາຕົວນີ້. ນີ້ ໂອ້ຍ ມັນບໍ່ຂຶ້ນມາ. ດຽວມັນຫາກະເກີດພີ່ນ້ອງ ມັນຫາກະເກີດເດ້. ເອົາຕົວນີ້ກ່ອນ. ນີ້ ງາມຄືຫຍັງນີ້. ກິນແຊບເດີພີ່ນ້ອງ ຜູ້ໃດບໍ່ເຄີຍກິນ ເອົາໄປລອງກິນເບິ່ງເດີ ຖ້າເຫັນຕົ້ນແບບນີ້. ແຕ່ສະໄໝຂ້ອຍຍັງນ້ອຍໆນີ້ ຂ້ອຍຊິຂຸດອັນນີ້ມັນພີ່ນ້ອງ ຂຸດຫົວມັນໄປຂາຍ. ຫົວມັນນີ້ກໍຂາຍໄດ້ເດີ ຫົວມັນ ເພິ່ນຊື້ຫົວມັນແພງໆເດ້. ນີ້ ກໍບໍ່ຮູ້ວ່າເພິ່ນເອົາໄປເຮັດຫຍັງເນາະ. ນີ້ ມັນຄົນລະຢ່າງກັນເດ້ພີ່ນ້ອງ ກັບອັນຕົ້ນອີ່ຫຍັງເກາະ ລຳອີຫຼອກ ແລ້ວກະຜັກໜາມນະພີ່ນ້ອງ. ຜັກໜາມມັນກະຊິເປັນໜາມ ອັນນີ້ບໍ່ມີເດີພີ່ນ້ອງ ມັນກ້ຽງ ລຳມັນກ້ຽງ. ແຕ່ວ່າຜັກໜາມມັນຊິມັກເກີດຢູ່ອັນຕາມແຄມນ້ຳ ມັນຈະບໍ່ຢູ່ໃນໂຄກແບບນີ້. ຂາດແລ້ວ ຂາດໄປຍັງ. ນີ້ ເກັບໄປແກງໃສ່ເຫັດເດ້ພີ່ນ້ອງ. ດຽວໄປເບິ່ງບ່ອນນັ້ນທີ່ວ່າມັນບານແລ້ວ. ນີ້ ໃບມັນຈະເປັນແນວນີ້ ມັນແຫວແປງແສງອອກຈັ່ງຊີ້. ອັນນີ້ມັນບໍ່ທັນບານຄັກ ຍັງກິນໄດ້ຢູ່ຕົວນີ້ ຍັງອ່ອນ. ເອົາໄປແກງໃສ່ໜໍ່ໄມ້ກໍຫວານໆເດ້ພີ່ນ້ອງ. ໂອ້ຍ ມັນອ່ອນໂພດ ດຶງບໍ່ຂຶ້ນ. ໄວ້ນີ້ກ່ອນ ດຽວມາເກັບທາງພີ້. ນີ້ພີ່ນ້ອງ ນີ້ ຕົວທີ່ມັນບານແຮງ ເປັນແນວນີ້ ນີ້ ເປັນແນວນີ້ເດີ. ໃບມັນຈະບໍ່ມີງ່າ ຈະບໍ່ມີຫຍັງ ເປັນແບບນີ້ເດ້ ຕົ້ນຂອງມັນກໍດີ. ແຕ່ວ່າຊ່ຳນີ້ຍັງກິນໄດ້ ຊ່ຳນີ້ຍັງອ່ອນ. ດຽວຂ້ອຍດຶງເອົາກ່ອນ. ນີ້ ປາດ ຕົ້ນມັນພີ່ນ້ອງເອີຍ. ພີ້ ບັກຫຼາຍໆ ຂ້າງໃນພີ້ ໂອ້ໂຫ ໂອ້ຍ ຫຼາຍເດີຫວ່າງນີ້. ເອົາແຕ່ຕົ້ນນີ້ແຫຼະ. ນີ້ ປະກ່ອນ ໂອ້ ຫຼາຍຢູ່. ເອົາຕົ້ນນັ້ນທີ່ວ່າມັນອ່ອນ. ນີ້ ເດ້ ຫຼາຍເຕີບ. ຍັງຈູມ. ນີ້ ພີ້ ປາດ ຢູ່ແຖວນີ້ຫຼາຍເດີພີ່ນ້ອງເອີຍ. ໂອ້ ຂ້ອຍຊິເອົາໄປສູບກິນໄດ້ຫຼາຍປານນີ້. ແຕ່ຕົ້ນມັນນັ້ນບໍ່ອັນນັ້ນພີ່ນ້ອງ ຕົ້ນມັນບໍ່ມຸກ. ໂອ້ຍ ມັນດິນແຂງ ດຶງມີແຕ່ຂາດກັບຂາດວ່ານີ້. ພຸ້ນນະ ເບິ່ງ ຫຼາຍອີ່ຫຼີວ່ານີ້. ໝ່ອງດິນນັ້ນນີ້ມັນກະດຶງງ່າຍເດ້ພີ່ນ້ອງເອີຍ. ໂອ້ຍ ຍຸງກະຫຼາຍແທ້ຫຼາຍວ່າ. ເດ້ ໄດ້ຫຼາຍເຕີບເດ້. ພີ້ ມັນກຳລັງຂຶ້ນໃໝ່ ກຳລັງຂຶ້ນໃໝ່ງາມໆເລີຍ. ຜັກອີຫຼອກນະ ມັນອຶດເດີພີ່ນ້ອງ ບ່ອນຂ້ອຍຢູ່ນີ້ ບໍ່ຢາກມີ. ຜັກໜາມມັນກະອຶດຢູ່ ມີແຕ່ວ່າມັນຢູ່ໄກນະ ຜັກໜາມ. ເອົາໄປແລ້ວກິນອັນໄດ້ທັງໃບເດ້ພີ່ນ້ອງ ບໍ່ໄດ້ຖິ້ມໄດ້ໃບນີ້ກໍດີ ກິນໝົດໃບໝົດອັນ ນີ້ ໝົດລຳມັນນີ້ແຫຼະ. ປະໄວ້ນີ້ກ່ອນ. ຊ່ວງນີ້ມັນກຳລັງຂຶ້ນພີ່ນ້ອງ ຝົນຕົກ. ໂອ້ຍ ມັນດຶງບໍ່ຂຶ້ນອັນ. ດິນມັນແຂງວ່ານີ້. ໄດ້ຫຼາຍເຕີບແລ້ວພີ່ນ້ອງເອີຍ ພໍກິນແລ້ວ ຊິເອົາເມືອຊຸບກິນພີ່ນ້ອງ ເອົາເມືອຊຸບກິນແຊບເດ້ນີ້. ຜູ້ໃດບໍ່ເຄີຍກິນເອົາໄປກິນລອງເດີພີ່ນ້ອງ. ຜັກອັນນີ້ມັນກະຢາກຫາຍາກແດ່ໜ້ອຍໜຶ່ງເດີພີ່ນ້ອງເອີຍ ເພາະວ່າມັນຈະມີສະເພາະບາງພື້ນທີ່ເທົ່ານັ້ນແຫຼະພີ່ນ້ອງເອີຍ. ບາງພື້ນທີ່ມັນກະບໍ່ມີ ແລ້ວກະບາງພື້ນທີ່ມັນກະຫຼາຍນະພີ່ນ້ອງ. ບາງບ່ອນມັນກະຫຼາຍໆ ແຕ່ວ່າໝ່ອງຂ້ອຍມາເກັບນີ້ມັນບໍ່ຫຼາຍປານໃດພີ່ນ້ອງເອີຍ ມັນບໍ່ຫຼາຍປານໃດ. ກະຊິເມືອແລ້ວເດີພີ່ນ້ອງ. ບັດນີ້ເຂົາຂໍຂອບບຸນຂອບຄຸນທຸກກຳລັງແຮງໃຈ ທຸກຄອມເມັນ ທຸກການຕິດຕາມຮັບຊົມເດີພີ່ນ້ອງ. ພົບກັນຄລິບໜ້າ ສະບາຍດີ ສະບາຍດີຄັບ.